ສູນຄົ້ນຄວ້າພືດຜັກ ແລະ ໄມ້ໃຫ້ໝາກ, ສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ກໍພັດທະນາຊົນນະບົດ ໄດ້ຮ່ວມກັບໂຄງການ AFACA ຈັດພິທີຝຶກອົບຮົມຂຶ້ນ, ເຊິ່ງວ່າໃນຫົວຂໍ້ການຄັດເລືອກສາຍພັນໝາກເຜັດ ແບບມີສ່ວນຮ່ວມ ເພື່ອນຳໃຊ້ເຂົ້າໃນການຜະລິດເປັນສິນຄ້າ, ເພື່ອຊ່ວຍໃຫ້ວຽກງານດັ່ງກ່າວໄດ້ມີການຜັນຂະຫຍາຍ, ເຮັດໃຫ້ມີການພັດທະນາ ແລະ ກໍມີຄວາມຍືນຍົງ. ພິທີຈັດຂຶ້ນໃນວັນທີ 21 ມີນາ 2025 ທີ່ສູນຄົ້ນຄວ້າພືດຜັກ ແລະ ໄມ້ໃຫ້ໝາກ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ສິລິພົນ ພິທັກສູນ ຮອງຫົວໜ້າສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ, ທ່ານ ໄພທູນ ມູນເສນາ ຮອງຫົວໜ້າສູນຄົ້ນຄວ້າພືດຜັກ ແລະ ໄມ້ໃຫ້ໝາກ, ທ່ານນາງ ຕຸ້ງລຽນ ວິໄລພອນ ຮອງຫົວໜ້າສູນຄົ້ນຄວ້າພືດຜັກ ແລະ ໄມ້ໃຫ້ໝາກ, ມີຂະແໜງປູກຝັງ ພະແນກກະສິກຳ ແລະ ປ່າໄມ້ ນະຄອນຫຼວງວຽງຈັນ, ຫ້ອງການກະສິກຳ ແລະ ປ່າໄມ້ ເມືອງຫາດຊາຍຟອງ, ຫົວໜ້າກຸ່ມ, ຄະນະກຸ່ມ, ພ້ອມດ້ວຍສະມາຊິກກຸ່ມຈາກບ້ານຊາຍຟອງເໜືອ, ທ່າແຂກ, ຫົວຫ້າ ແລະ ຫາດກັນຊາເຂົ້າຮ່ວມ. ການຝຶກອົບຮົມຄັ້ງນີ້ເພື່ອແລກປ່ຽນຄວາມຮູ້ ແລະ ແລກປ່ຽນປະສົບການທາງດ້ານການຄັດເລືອກສາຍພັນພືດຜັກ ເວົ້າລວມ, ເວົ້າສະເພາະກໍຄືແນວພັນໝາກເຜັດ ເພື່ອນຳໃຊ້ເຂົ້າໃນການຜະລິດເປັນສິນຄ້າ, ເຊິ່ງລັດຖະບານລາວມີຍຸດທະສາດ ແລະ ນະໂຍບາຍໃນການພັດທະນາ ແລະ ສົ່ງເສີມທາງດ້ານການຜະລິດກະສິກຳ ເພື່ອຄ້ຳປະກັນທາງດ້ານສະບຽງອາຫານ, ການຜະລິດໃຫ້ເປັນສິນຄ້າ, ໂດຍສະເພາະພືດຜັກເປັນພືດທີ່ມີຄວາມສຳຄັນທາງດ້ານເສດຖະກິດ, ມີຄຸນຄ່າດ້ານໂພຊະນາການສູງ, ເປັນຕົ້ນວິຕາມິນ ແລະ ແຮ່ທາດຕ່າງໆ ທີ່ເປັນປະໂຫຍດຕໍ່ຮ່າງກາຍຫຼາຍກວ່າ 48 ຊະນິດ ພືດຜັກຖືກບໍລິໂພກໃນລາວ. ນອກນັ້ນ, ການປູກພືດຜັກເປັນການໃຊ້ປະໂຫຍດພື້ນທີ່ດິນທີ່ໃຫ້ຜົນຕອບແທນສູງ. ການປູກພືດຜັກສາມາດພົບເຫັນໄດ້ໃນຫຼາຍພື້ນທີ່ ເປັນຕົ້ນ ສວນຄົວແຄມແມ່ນ້ຳ, ພື້ນທີ່ໂນນຕາມໄຮ່, ພື້ນທີ່ເຂດທົ່ງພຽງ, ແຕ່ວ່າການຜະລິດພືດຜັກນັ້ນມີຫຼາກຫຼາຍບັນຫາ ເປັນຕົ້ນ ການຕອບສະໜອງທາງດ້ານຜົນຜະລິດໃນລະດູຝົນແມ່ນບໍ່ພຽງພໍ, ເນື່ອງຈາກມີຄວາມຊຸ່ມຊື້ນສູງ, ການລະບາດຂອງພະຍາດ ແລະ ແມງໄມ້ຫຼາຍ. ການປ່ຽນແປງດິນຟ້າອາກາດເຮັດໃຫ້ເກີດໄພນ້ຳຖ້ວມ ແລະ ແຫ້ງແລ້ງຖີ່ຂຶ້ນ, ການລະບາດຂອງພະຍາດ ແລະ ແມງໄມ້ສັດຕູພືດທີ່ຮຸນແຮງຂຶ້ນ, ຂາດແນວພັນທີ່ເໝາະສົມໃນການປູກໄລຍະລະດູຝົນ, ໂດຍສະເພາະແນວພັນສຳລັບປູກໃນເຮືອນຮົ່ມ, ເມັດພັນຜັກທີ່ຊາວກະສິກອນນຳໃຊ້ຍັງມີຄຸນນະພາບຕ່ຳ ແລະ 70 ເປີເຊັນຂອງແນວພັນທີ່ຖືກນຳໃຊ້ແມ່ນນຳເຂົ້າຈາກຕ່າງປະເທດ. ມື້ນີ້ໝາຍຄວາມວ່າເຮົາໄດ້ຈັດຝຶກອົບຮົມໃຫ້ກັບຊາວກະສິກອນ, ໂດຍສະເພາະແລະແມ່ນຈຸດປະສົງຂອງການຝຶກອົບຮົມ ແລະແມ່ນວ່າໃຫ້ຊາວກະສິກອນມີສ່ວນຮ່ວມໃນການຄັດເລືອກແນວພັນໝາກເຜັດເນາະ, ວ່າຢູ່ໃນທົ່ງເຮົານີ້ ເຮົາມີຢູ່ 85 ແນວພັນ ແລະ ໃນນັ້ນຢາກໃຫ້ຊາວກະສິກອນມີສ່ວນຮ່ວມວ່າຄັດເລືອກຊ່ວຍວ່າແນວພັນໃດທີ່ວ່າຕະຫຼາດຕ້ອງການເນາະ. ຫຼັງຈາກທີ່ວ່າຊາວກະສິກອນໄດ້ຄັດເລືອກຊ່ວຍແລ້ວ, ເຮົາຊິເລືອກເອົາແນວທີ່ວ່າຊາວກະສິກອນມັກຫັ້ນໄປປັບປຸງພັນຕໍ່ເນາະ, ໝາຍຄວາມວ່າໄປຄັດເລືອກສຶກສາຕໍ່ເນາະ. ໃນໄລຍະຜ່ານມາ ໝາຍຄວາມວ່າເຮົາກໍໄດ້ເຮັດທຸກປີເນາະ, ຫຼັງຈາກທີ່ວ່າເຮົາມີການສຶກສາ ເຮົາຊິເອົາຊາວກະສິກອນມາຄັດເລືອກຊ່ວຍ ເລື່ອງແນວພັນເນາະ. ໃນໄລຍະຜ່ານມາຫັ້ນ ແນວພັນທີ່ວ່າເຮົາ ສ່ວນໃຫຍ່ທີ່ວ່າເຮົາສຶກສາຢູ່ນີ້ມີຫຼາຍແນວພັນເນາະ. ປະເພດໝາກນີ້ກໍມີໝາກເຜັດ, ໝາກເຂືອ, ໝາກເລັ່ນ, ປະເພດໃບນີ້ກໍມີພວກຜັກກາດ, ພວກສະຫຼັດເນາະ, ແລ້ວກໍພວກຫົວນີ້ກໍມີຜັກບົ່ວເນາະ ທີ່ວ່າເຮົາໄດ້ຈັດຕັ້ງປະຕິບັດໃນການຄົ້ນຄວ້າຢູ່ສູນເຮົານີ້ເນາະ. ໃນໄລຍະຜ່ານມາ ໂດຍສະເພາະຂອງໂຄງການ AFACI ເຮົານີ້ ເຮົາສາມາດພັດທະນາແນວພັນໃໝ່ ໂດຍສະເພາະແນວພັນໝາກເລັ່ນເນາະ ໄດ້ສາມແນວພັນທີ່ວ່າເຮົາຂຶ້ນທະບຽນແລ້ວ ຜ່ານທາງກົມປູກຝັງຫັ້ນ ຄືແນວພັນທີໜຶ່ງ ກໍຄືແນວພັນໝາກເລັ່ນໃຫຍ່ 2023 ຫາດອກແກ້ວ 2023 ເນາະ ຊື່ມັນ, ແລ້ວກໍແນວພັນໝາກເລັ່ນເຊີຣີ ຫາດອກແກ້ວ 2023 ແລ້ວກໍແນວພັນໝາກເລັ່ນນ້ອຍ ຫາດອກແກ້ວ 2022 ເປັນສາມແນວພັນເນາະ ທີ່ວ່າເຮົາສາມາດຄັດເລືອກໄດ້ໃນໄລຍະປີ 2019 ມາຫາ 2025 ນີ້ເນາະ ຂອງໂຄງການ AFACI ເຈົ້າ. ເຊິ່ງທ່ານໃຫ້ຮູ້ຕື່ມອີກວ່າ ໂຄງການດັ່ງກ່າວແມ່ນໄດ້ຮັບທຶນສະໜັບສະໜູນຈາກປະເທດເກົາຫຼີໃຕ້. ຈຸດປະສົງຂອງໂຄງການແມ່ນເພື່ອອະນຸລັກພັນ, ສຶກສາພັນ, ຈຳແນກພັນ ແລະ ການປະເມີນ ເພື່ອການນຳໃຊ້ແນວພັນໝາກເລັ່ນ ແລະ ແນວພັນໝາກເຜັດ ພັນພື້ນເມືອງລາວ ແລະ ນຳເຂົ້າຕ່າງປະເທດ ເພື່ອຍົກສະມັດຕະພາບທາງດ້ານຜົນຜະລິດ ແລະ ລາຍຮັບຂອງຊາວກະສິກອນຂະໜາດນ້ອຍ ໂດຍການນຳໃຊ້ແນວພັນ ແລະ ເຕັກນິກ ແບບໃໝ່ເຂົ້າໃນການຜະລິດພືດຜັກ, ພ້ອມທັງເປັນການສ້າງຄວາມເຂັ້ມແຂງທາງດ້ານເຕັກນິກວິຊາການ ດ້ານພືດຜັກໃຫ້ແກ່ພະນັກງານວິຊາການແຂວງ, ເມືອງ, ຊາວກະສິກອນ, ຜູ້ປະກອບການ, ນັກຮຽນ, ນັກສຶກສາ, ເຊິ່ງໄດ້ເລີ່ມຈັດຕັ້ງປະຕິບັດໂຄງການໃນປີ 2019 ຈົນເຖິງປັດຈຸບັນ. ໂຄງການຈະສິ້ນສຸດໃນປີ 2025 ນີ້, ເຊິ່ງໄດ້ຈັດຕັ້ງປະຕິບັດຢູ່ສີ່ແຂວງຄື ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ເມືອງຊະນະຄາມ ແຂວງວຽງຈັນ, ເມືອງປາກຊ່ອງ ແຂວງຈຳປາສັກ ແລະ ນະຄອນຫຼວງພະບາງ ແຂວງຫຼວງພະບາງ, ໂດຍສະເພາະກຸ່ມບ້ານນາໄຊ ແລະ ບ້ານຊຽງມວກ.